ໃຫ້ຕື່ນເດິກຄືກາ ຫາກິນຄືໄກ່. ຄຳສຸພາສິດໂຕນີ້ສັ່ງສອນເຮົາໄດ້ຕະຫຼອດເລີຍ, ບໍ່ວ່າຈະເປັນໃນສະໄໝບູຮານ ແລະ ສະໄໝປັດຈຸບັນ. ໃຫ້ຕື່ນເດິກຄືກາ, ທຸກຄົນຮູ້ຈັກໂຕກາເນາະ, ໂຕກາທີ່ມັນຄ້າຍຄືກັບໂຕນົກຫັ້ນແຫຼະ, ມັນບິນໄດ້ເນາະ, ມັນກໍເປັນສັດປີກຫັ້ນແຫຼະ. ເຊິ່ງວ່າໂຕກາເນາະ ໃນຕອນເຊົ້າໆ ຕອນເຊົ້າກໍຄືເຊົ້າແທ້ເດ້, ເພາະວ່າປະມານ 3 4 5 ໂມງເຊົ້າຫັ້ນນະ, ປະມານ 5 ໂມງ ຫຼືວ່າ 4 ໂມງນີ້ ໂຕກາມັນມັກຈະຮ້ອງອອກມາເນາະ, ຮ້ອງອອກມາ ເຊິ່ງເປັນສັນຍານເຕືອນວ່າ ນີ້ເລີ່ມມື້ໃໝ່ແລ້ວ, ເປັນເຊົ້າຂອງວັນໃໝ່ແລ້ວເນາະ. ແລ້ວທີ່ວ່າໃຫ້ຕື່ນເດິກຄືການີ້ ໝາຍຄວາມວ່າໃຫ້ເຮົາຕື່ນເຊົ້າເນາະ, ເພາະວ່າຄືເວົ້າໄປເມື່ອກີ້ເນາະວ່າ 3 4 ໂມງເຊົ້າຫັ້ນນະ, 3 4 5 ໂມງຕອນເຊົ້າຫັ້ນ ມັນຍັງມືດຢູ່ເນາະ, ເຂົາເຈົ້າກໍເລີຍວ່າໃຫ້ຕື່ນເດິກ, ມັນຍັງມືດຢູ່, ມັນຍັງບໍ່ທັນແຈ້ງດີຫັ້ນນະເນາະ. ສະນັ້ນ ເວລາທີ່ວ່າເຮົາຕື່ນເຊົ້າຫັ້ນນະ ມັນຈະເຮັດໃຫ້ເຮົາມີເວລາຫຼາຍ ແລ້ວກະເຮັດວຽກໄດ້ຫຼາຍເນາະ, ເຊັ່ນວ່າ ໜຶ້ງເຂົ້າເປົ່າໄຟເນາະ, ລ້າງຖ້ວຍ, ຫົດຜັກ, ເກືອເປັດເກືອໄກ່, ຜ່າຟືນ, ແຕ່ງຢູ່ຄົວກິນ ຈົນຮອດກິນເຂົ້າພຸ້ນແຫຼະ. ອັນນີ້ຄືວຽກປະຈຳໃນຕອນເຊົ້າ. ຫຼືຖ້າວ່າເປັນບາງຄົນເນາະ, ນັກຮຽນນັກສຶກສາບາງຄົນກໍມັກຈະອ່ານໜັງສືໃນຕອນເຊົ້າ, ເພາະວ່າຕອນເຊົ້າມັນເປັນແບບ ມັນເອີ້ນວ່າຫຍັງກໍ ມັນຈະມີຄວາມສະຫງົບດີເນາະ, ເພາະວ່າຍັງບໍ່ທັນມີແບບຄົນຕື່ນຫຼາຍຫັ້ນ, ຍັງບໍ່ທັນມີສຽງອີ່ຫຍັງລົບກວນຫັ້ນນະ. ສະນັ້ນ ເວລາທີ່ເຮົາອ່ານໜັງສືໃນຕອນເຊົ້າ ມັນຈະເຮັດໃຫ້ເຮົາຈົດຈຳໄດ້ດີ ແລ້ວກະຈື່ຈຳໄດ້ດີ. ຖ້າເຮົາຕື່ນເຊົ້າ ເຮົາກໍຈະໄດ້ວຽກຫຼາຍແບບນັ້ນເນາະ. ຫຼືຖ້າວ່າຜູ້ໃດທີ່ແບບວ່າມີວຽກຊິໄປຕໍ່ ວ່າຈະໄປໄຮ່ໄປນາ ຫຼືວ່າໄປການ, ຖ້າເຮົາຕື່ນເຊົ້າກໍຈະເຮັດໃຫ້ເຮົາໄປການໄດ້ທັນເວລາເນາະ, ໄປວຽກຫັ້ນນະ. ຖ້າເຮົາເຮັດໄຮ່ເຮັດນາເນາະ ກໍຈະເຮັດໃຫ້ເຮົາໄດ້ໄປໄຮ່ໄປນາໄວ. ເມື່ອເຮົາໄປໄວແລ້ວ ມັນກໍຈະເຮັດໃຫ້ເຮົາແບບເຮັດວຽກໄດ້ຫຼາຍເນາະ, ເຮັດວຽກໄດ້ຫຼາຍ ໄດ້ດົນຈຶ່ງຄ່ຳ. ແຕ່ຖ້າເຮົາຕື່ນສວຍເນາະ, ຕື່ນສວຍອາດຈະປະມານ 6 7 ໂມງພຸ້ນແຫຼະ, ເພາະວ່າຄຳວ່າສວຍຂອງແຕ່ລະຄົນກໍບໍ່ຄືກັນອີກເດ້ເນາະ, ກໍຈະເຮັດໃຫ້ເຮົາແບບວຽກອີ່ຫຍັງມັນກໍບໍ່ທັນແລ້ວຫັ້ນນະ, ເຮັດໃຫ້ເຮົາເຮັດແບບຟ້າວໆ, ມັນຈະເກີດຄວາມບໍ່ລະອຽດ ບໍ່ຮອບຄອບ ຫຼືບາງທີຖ້າເຮົາຟ້າວຊິໄປການ ກໍອາດຈະເຮັດໃຫ້ເຮົາໄປບໍ່ທັນເວລາເນາະ. ຖ້າໄປໄຮ່ໄປນາກໍໄປ 9 ໂມງ 10 ໂມງ ໄປສວຍຫັ້ນນະ, ເວລາທີ່ເຮົາໄປເຮັດວຽກມັນກະ ລ້າຊ້າ ບໍ່ໄດ້ຫຼາຍ ແລ້ວກະຄ່ຳໄວເນາະ. ບາດນີ້ໃຫ້ຫາກິນຄືໄກ່. ໂຕໄກ່ເນາະ ກໍເປັນສັດປີກຊະນິດໜຶ່ງທີ່ວ່າມີທັງຢູ່ໃນປ່າ ແລ້ວກະຢູ່ໃນບ້ານເນາະ. ຢູ່ໃນປ່າກໍໝາຍເຖິງໂຕໄກ່ປ່າຫັ້ນແຫຼະ, ຖ້າວ່າຢູ່ໃນບ້ານກໍຄືໝາຍເຖິງໂຕໄກ່ທີ່ວ່າປະຊາຊົນເຮົາ ຫຼືວ່າທີ່ພວກເຮົາມັກລ້ຽງເອົາໄວ້ແບບເປັນອາຫານ ແລ້ວກໍເອົາໄວ້ຂາຍເນາະ. ອັນນັ້ນກໍຄືໂຕໄກ່. ຄືເຮົາຈະສັງເກດເຫັນໄດ້ວ່າໂຕໄກ່ເນາະ ຕໍ່ໃຫ້ມັນເປັນໄກ່ທີ່ເຮົາລ້ຽງກໍຢ່າ, ໃນຕອນເຊົ້າຫັ້ນນະ ເວລາທີ່ເຮົາປ່ອຍມັນໄປ ມັນບໍ່ເຄີຍຢູ່ຊື່ໆຈັກເທື່ອທຸກຄົນເນາະ. ມັນກໍຈະໄປເລາະຊອກເຄີຍນີ້ເຄີຍນັ້ນ ຕອດນີ້ຕອດນັ້ນ ເພື່ອຫາກິນຕາມສັນຊາດຕະຍານຂອງມັນ. ເຮົາສັງເກດເຫັນໄດ້ງ່າຍໆວ່າໂຕໄກ່ມັນບໍ່ເຄີຍຢູ່ຊື່ໆເລີຍແມ່ນບໍ່? ມັນຈະໂດດນີ້ຂຶ້ນນັ້ນ ມັນຈະເຄີຍນີ້ ຕອດນີ້ຕອດຫັ້ນ ເພື່ອຊອກຫາອາຫານການກິນໃຫ້ມັນຫັ້ນແຫຼະ. ມັນຈະບໍ່ເຮັດຫຍັງກໍຕໍ່ເມື່ອ ໜຶ່ງ ກໍຄືເວລາທີ່ມັນກຳລັງຊິໄຂ່ຫັ້ນນະ, ມັນຟັກ ມັນໄຂ່ເນາະ. ແລ້ວກໍອັນທີສອງ ຄືເວລາທີ່ມັນນອນສ່ຳນັ້ນ, ໃກ້ນັ້ນມາແລ້ວແມ່ນມັນຈະພະຍາຍາມແບບຊອກເຄີຍນີ້ເຄີຍນັ້ນ ຫາຢູ່ຫາກິນຂອງມັນເນາະ. ສະນັ້ນ ຄຳສຸພາສິດທີ່ວ່າ ໃຫ້ຕື່ນເດິກຄືກາ ຫາກິນຄືໄກ່ ຈຶ່ງມີຄວາມໝາຍວ່າ ມັນສອນໃຫ້ຄົນເຮົາເປັນຄົນທີ່ຂະຫຍັນໝັ່ນພຽນ ດຸໝັ່ນພາກພຽນ ໃນການຫຍັງ? ໃນການເຮັດວຽກເຮັດງານ ທຳມາຫາກິນ ເພື່ອລ້ຽງຊີບຂອງຕົນເອງ ແລະ ສອນບໍ່ໃຫ້ເຮົາເພິ່ງພາຄົນອື່ນຫຼາຍເກີນໄປ. ເອົາງ່າຍໆ ຄືແບບສອນໃຫ້ເຮົາເພິ່ງພາຕົວເອງໃຫ້ໄດ້ຫຼາຍທີ່ສຸດ, ເພາະວ່າຂະໜາດສັດຫັ້ນນະ ສັດໂຕໄກ່ໂຕກາຫັ້ນນະ ມັນຍັງຮູ້ຫາກິນຫາຢູ່ຫັ້ນແຫຼະ. ສະນັ້ນເຮົາເປັນຄົນ ຖ້າວ່າເຮົາຢາກມີຢູ່ມີກິນ ຢາກຮັ່ງຢາກມີ ເຮົາກໍຕ້ອງດຸໝັ່ນຂະຫຍັນພຽນ ຕື່ນເດິກລຸກເຊົ້າ ຮູ້ຈັກສ້າງສາທຳມາຫາກິນ ແລ້ວເຮົາຊິມີຢູ່ມີກິນ ແລະ ຊີວິດກໍຈະດີຂຶ້ນ.